ຂໍຮຽນບັນດາທ່ານຜູ້ນຳພາກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານອາວຸໂສບຳນານ, ພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ພີ່ນ້ອງປະຊາຊົນໃນທົ່ວປະເທດທີ່ນັບຖື ແລະ ຮັກແພງ, ບັນດາທ່ານຜູ້ຕາງໜ້າສື່ມວນຊົນ, ນັກຂ່າວ ແລະ ແຂກຜູ້ມີກຽດທຸກໆທ່ານທີ່ມາຮ່ວມໃນງານຖະແຫຼງຂ່າວມື້ນີ້. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ກຳລັງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ຢ່າງເປັນຂະບວນຟົດຟື້ນ, ກະຊວງເຕັກໂນໂລຊີ ແລະ ການສື່ສານ ຈະໄດ້ຈັດງານສັບປະດາດິຈິຕອນປະຈຳປີ 2022 ເພື່ອຜັນຂະຫຍາຍແຜນພັດທະນາເສດຖະກິດດິຈິຕອນແຫ່ງຊາດໃນໄລຍະ 5 ປີ ແຕ່ປີ 2021 ຫາປີ 2025 ແລະ ແຜນພັດທະນາເຕັກໂນໂລຊີ ແລະ ການສື່ສານ 5 ປີ ຄັ້ງທີ 3 ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດສອງວາລະແຫ່ງຊາດໃຫ້ປາກົດຜົນເປັນຈິງ. ສະນັ້ນ, ມື້ນີ້ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ຈັດພິທີຖະແຫຼງຂ່າວນີ້ຂຶ້ນ ເພື່ອແຈ້ງມາຍັງບັນດາທ່ານຮັບຊາບກ່ຽວກັບການຈັດງານດັ່ງກ່າວ. ຈຸດປະສົງຂອງການຈັດງານສັບປະດາດິຈິຕອນແມ່ນເພື່ອໂຄສະນາເຜີຍແຜ່ ແລະ ສ້າງຈິດສຳນຶກໃຫ້ທົ່ວສັງຄົມມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນອຸດສາຫະກຳທັນສະໄໝ ແລະ ພັດທະນາເສດຖະກິດດິຈິຕອນຂອງ ສປປ ລາວ. ເພື່ອສົ່ງເສີມການນຳໃຊ້ເຕັກໂນໂລຊີນະວັດຕະກຳ, ເຕັກໂນໂລຊີສື່ສານຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ດິຈິຕອນທີ່ທັນສະໄໝ ເຂົ້າໃນທຸກຂະແໜງການພັດທະນາເສດຖະກິດສັງຄົມ ແຕ່ສູນກາງລົງຮອດທ້ອງຖິ່ນ, ເພື່ອຊຸກຍູ້ຂະບວນການຜະລິດສິນຄ້າ, ການບໍລິການ ໃຫ້ກາຍເປັນຜະລິດຕະພັນທີ່ມີຄວາມຫຼາກຫຼາຍ, ສ້າງມູນຄ່າເພີ່ມ, ສາມາດແຂ່ງຂັນໄດ້ໃນຕະຫຼາດພາຍໃນ ແລະ ຕ່າງປະເທດ. ພ້ອມກັນນັ້ນກໍແມ່ນເພື່ອຄັດເລືອກເອົາຜະລິດຕະພັນ ICT ແລະ ດິຈິຕອນຂອງ ສປປ ລາວ ເຂົ້າຮ່ວມແຂ່ງຂັນໃນລະດັບເວທີອາຊຽນ ແລະ ສາກົນ, ເປັນຕົ້ນແມ່ນໃນງານແຂ່ງຂັນ ASEAN ICT Award ປີ 2022. ງານສັບປະດາດິຈິຕອນປີ 2022 ນີ້ ຄາດວ່າຈະຈັດຂຶ້ນຢູ່ໃນທ້າຍເດືອນທັນວາປີ 2022 ນີ້ ຢູ່ທີ່ນະຄອນຫຼວງວຽງຈັນ, ພາຍໃຕ້ຄຳຂວັນທີ່ວ່າ ທົ່ວສັງຄົມຈົ່ງຮ່ວມມືເພື່ອຫັນເປັນດິຈິຕອນ. ໃນງານມະຫະກຳເຕັກໂນໂລຊີ ແລະ ການສື່ສານຄັ້ງນີ້ ຈະປະກອບມີຫຼາຍກິດຈະກຳຈັດຂຶ້ນພ້ອມກັນຢ່າງເປັນຂະບວນຟົດຟື້ນ ເຊັ່ນ ມີງານວາງສະແດງເຕັກໂນໂລຊີຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ນະວັດຕະກຳ ທີ່ເປັນຜົນງານການຄົ້ນຄວ້າ ແລະ ປະດິດສ້າງຂອງທຸລະກິດສະຕາດອັບ ຈາກພາຍໃນ ແລະ ຕ່າງປະເທດ ຈຳນວນ 100 ກວ່າຮ້ານວາງສະແດງ. ຈະມີການຈັດກອງປະຊຸມສຳມະນາກ່ຽວກັບເຕັກໂນໂລຊີອຸດສາຫະກຳຍຸກ 4.0, ເສດຖະກິດດິຈິຕອນ, ເຕັກໂນໂລຊີອັດສະລິຍະ, ເຕັກໂນໂລຊີກຸ່ມຂໍ້ມູນຜູກພັນ ຫຼື ເອີ້ນວ່າບລັອກເຊນ, ຖານຂໍ້ມູນຂະໜາດໃຫຍ່ ບິກດາຕາ, ການປະມວນຜົນຜ່ານລະບົບຄລາວ ຫຼືວ່າຄລາວຄອມພິວຕິງ, ລະບົບປັນຍາປະດິດ, ອິນເຕີເນັດແຫ່ງສັບພະສິ່ງ ແລະ ເຕັກໂນໂລຊີລະບົບ 5G. ຈະໄດ້ມີການຈັດເວທີການພົບປະ, ສົນທະນາ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບການຄົ້ນຄວ້າ ແລະ ການລົງທຶນທາງດ້ານເຕັກໂນໂລຊີ ແລະ ການສື່ສານ ລະຫວ່າງພາກລັດ, ເອກະຊົນ, ສະຖາບັນຄົ້ນຄວ້າ, ມະຫາວິທະຍາໄລ, ນັກພັດທະນາ, ນັກຊ່ຽວຊານ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ. ຈະມີການຈັດກິດຈະກຳການແຂ່ງຂັນ Lao ICT Award 2022, ການແຂ່ງຂັນທາງດ້ານຄວາມປອດໄພທາງດ້ານໄຊເບີ, ສະຕາດອັບ ແລະ ນະວັດຕະກຳຕ່າງໆ. ຄະນະຮັບຜິດຊອບຈັດງານສັບປະດາຄັ້ງນີ້ ໄດ້ຈັດລະດັບຜູ້ອຸປະຖຳ ແລະ ເຂົ້າຮ່ວມງານວາງສະແດງເປັນສີ່ລະດັບ ຄື ລະດັບທີໜຶ່ງແມ່ນລະດັບໄດມອນ, ລະດັບທີສອງແມ່ນແພລາທິນຽມ, ລະດັບທີສາມແມ່ນໂກລ ແລະ ລະດັບທີສີ່ແມ່ນຊິນເວີ. ແຕ່ລະປະເພດ, ແຕ່ລະລະດັບຈະໄດ້ຮັບຮ້ານວາງສະແດງ, ສິ່ງອຳນວຍຄວາມສະດວກ, ສື່ໂຄສະນາ, ມີໂລໂກ້ໃນແຜ່ນປ້າຍຂອງງານ ແລະ ໄດ້ຮັບສິດທິພິເສດອີກຫຼາຍໆດ້ານຢູ່ໃນງານດັ່ງກ່າວ. ນອກນັ້ນ, ບັນດາບໍລິສັດ ແລະ ຫ້າງຮ້ານຕ່າງໆ ຍັງສາມາດເຂົ້າຮ່ວມເຊົ່າຮ້ານວາງສະແດງ ເພື່ອສະແດງສິນຄ້າ ຫຼື ຜະລິດຕະພັນຂອງຕົນເອງຢູ່ໃນງານດັ່ງກ່າວນີ້. ສຳລັບພາກລັດແມ່ນຈະໄດ້ຮັບສິດພິເສດໃນການໃຊ້ຮ້ານວາງສະແດງໂດຍບໍ່ໄດ້ຈ່າຍຄ່າ. ປັດຈຸບັນນີ້ຄະນະຈັດງານໄດ້ຮັບການເຫັນດີອຸປະຖຳແລ້ວຈາກບັນດາຜູ້ປະກອບການທຸລະກິດ ແລະ ຫ້າງຮ້ານຕ່າງໆ ເຊັ່ນ ບໍລິສັດລາວໂທລະຄົມ, ບໍລິສັດຢູນີແທວ, ກຸ່ມບໍລິສັດ AIF, ກຸ່ມບໍລິສັດໂຄລາວ, ບໍລິສັດລາວເກດເວ, ບໍລິສັດ ETL, ບໍລິສັດລາວແຊັດ, SB Lab ແລະ ມີຜູ້ສະໜັບສະໜູນທາງດ້ານສື່ໂຄສະນາຈາກກູຣູ, ມ່ວນ LA ແລະ ລາວເອັກ. ງານສັບປະດາດິຈິຕອນ 2022 ນີ້ຈະຈັດຂຶ້ນເປັນຄັ້ງທຳອິດຢູ່ ສປປ ລາວ ພວກເຮົາ, ຊຶ່ງຈະເປັນເຫດການປະຫວັດສາດທີ່ສຳຄັນໃນການຮ່ວມມື ແລະ ດຶງດູດການລົງທຶນເພື່ອປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງ, ສົ່ງເສີມ ແລະ ເຜີຍແຜ່ການນຳໃຊ້ຜົນການຄົ້ນຄວ້າວິທະຍາສາດ, ເຕັກໂນໂລຊີຂໍ້ມູນຂ່າວສານ, ນະວັດຕະກຳ, ອຸດສາຫະກຳການຜະລິດ, ການບໍລິການ, ການພັດທະນາຊັບພະຍາກອນມະນຸດທາງດ້ານເຕັກໂນໂລຊີ ແລະ ການສື່ສານ. ນະໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍເຊີນຊວນບັນດາກະຊວງ, ຂະແໜງການທາງພາກລັດ, ບັນດາສະຖາບັນຄົ້ນຄວ້າ, ສະຖາບັນການສຶກສາ, ມະຫາວິທະຍາໄລ, ພາກທຸລະກິດເອກະຊົນ ແລະ ຜູ້ປະກອບການທາງດ້ານ ICT ແລະ ເຕັກໂນໂລຊີດິຈິຕອນ ທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມໃນງານວາງສະແດງດັ່ງກ່າວ ເພື່ອວາງສະແດງຜົນງານ ແລະ ຜະລິດຕະພັນຂອງຕົນໃຫ້ເປັນຂະບວນການຢ່າງຟົດຟື້ນ. ທ້າຍສຸດນີ້, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນມາຍັງບັນດາທ່ານຜູ້ນຳພາກລັດ ແລະ ບັນດາພາກສ່ວນຕ່າງໆ ທີ່ໄດ້ໃຫ້ການຊີ້ນຳນຳພາ, ສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານເຕັກໂນໂລຊີ ແລະ ການສື່ສານຂອງປະເທດເຮົາ, ໂດຍສະເພາະຢູ່ໃນການຈັດງານຄັ້ງນີ້ ໃຫ້ສຳເລັດຜົນເປັນຢ່າງດີ ແລະ ຂໍອວຍພອນໃຫ້ບັນດາທ່ານຜູ້ນຳພາກລັດ, ແຂກຜູ້ມີກຽດທຸກໆທ່ານ, ບັນດາສື່ມວນຊົນ, ນັກຂ່າວ, ຈົ່ງນຳຂ່າວອັນນີ້ໄປເຜີຍແຜ່ກະຈາຍໃຫ້ທົ່ວປະເທດໄດ້ຮັບຊາບ ທັງພາຍໃນ ແລະ ຕ່າງປະເທດ. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ມີຄວາມຜາສຸກໃນຊີວິດ. ຂໍຂອບໃຈ.